ຕອນນີ້ພວກເຮົາກໍໄດ້ມາຮອດທີ່ບ້ານສະເຂດ ເມືອງໄຊສະຖານ ແຂວງໄຊຍະບູລີແລ້ວເນາະ. ເບິ່ງໝູ່ບ້ານແຫ່ງນີ້ ປາໂທ້ ເປັນໝູ່ບ້ານໜຶ່ງນະທີ່ວ່າກວ້າງໃຫຍ່ຫຼາຍເນາະ ແບບນີ້ໄປເລີຍ. ເປັນໝູ່ບ້ານທີ່ກວ້າງຫຼາຍນະ ແຕ່ໝູ່ບ້ານແຫ່ງນີ້ບໍ່ໄດ້ເປັນທົ່ງພຽງເນາະ ເຮືອນເຂົາເຈົ້າກໍຈະແຕ່ງຢູ່ຕາມສັນພູແບບນີ້ ແລ້ວກໍລຽນແຖວລົງໄປແບບນັ້ນເລີຍເນາະ. ປາໂທ້ ໂຮງຮຽນຈະຢູ່ດ້ານເທິງພຸ້ນເນາະ ໂຮງຮຽນຢູ່ຟາກນັ້ນເນາະ. ບັນຍາກາດດີເນາະ. ໂອ້ ອັນຍາມໜາວນີ້ມີນ້ຳໝອກບໍ່ແຖວນີ້? ໂອ້ ເປັນ ເປັນທະເລໝອກເລີຍຫວາ? ງາມ ນີ້ນະ ດອຍຢູ່ນີ້ນະ ດອຍນີ້ນະ ຢູ່ເທິງທ້າຍລົງມາເນາະ. ເຮົາລ້ຽວມາແຕ່ເມືອງພຸ້ນນະ ແຖວນີ້ນະ. ເປັນນ້ຳໝອກໝົດເລີຍເນາະ. ຄິດແທ້ຄັກ ໆ. ວ້າ ເທົ່າເບິ່ງເນາະ ດຽວຊິພາກັນຍ່າງລົງໄປເຮືອນອ້າຍບ່າວບິກເຂົາເນາະ ຈະໄປກິນເຂົ້າ ແລ້ວກະໄປຊາກມືຖືຢູ່ນັ້ນໜ້ອຍໜຶ່ງ. ບ່າວຫຼັງໃຫ້ເບິ່ງໝາກນ້ຳເຕົ້າກັນ ບໍ່ເຫັນແລ້ວເນາະ ບໍ່ຄ່ອຍເຫັນແລ້ວ. ເຂົາເຈົ້າເອົາໃສ່ອັນນ້ຳກິນໄປກິນຢູ່ໄຮ່ຢູ່ສວນນະ. ມາເຫັນອັນຊາວບ້ານເອົາແຄມເນາະ ແຕ່ງແຄມຢູ່ຕອນນີ້. ໂລໜຶ່ງເທົ່າໃດ? 38,000 ກີບ. ໂອ້ ແຄມເນາະ ໂລໜຶ່ງ 38,000 ກີບ ແຕ່ວ່າຕ້ອງໄດ້ລິເອົາແບບນີ້ເນາະ. ແມ່ນ ລິເອົາແບບນີ້ ແບບນີ້ນີ້ໂລໜຶ່ງ 38,000 ກີບເນາະ. ມາຊື້ຢູ່ກັບບ່ອນເລີຍ. ໂອ້ ໄດ້ຫຼາຍໂລເນາະ. ເຮັດໄປເລື້ອຍໆເນາະ ເກັບໄປເຮັດໄປ. ແຄມໄດ້ຫຼາຍເນາະ ແຄມເນາະ ງາມເນາະ ເຂົາເຮັດຢູ່ກວດນີ້ເນາະ. ປາໂທ້ ໄດ້ຫຼາຍແລ້ວມື້ນີ້ນະ. ກັບກ່ອນ ໄປຫຼິ້ນດ້ານລຸ່ມຫັ້ນ. ໂອ້ ໃນເຮືອນແບບ ເຮືອນສອງຫຼັງຕິດຕໍ່ກັນແບບນີ້ເລີຍເນາະ. ໜ້າຈະມີສອງຄອບຄົວ ຫຼືວ່າມີຫຼາຍຄອບຄົວທີ່ວ່າຢູ່ນຳກັນເນາະ. ມີຫຼາຍເຂີຍເນາະ. ມີຜູ້ສາວບໍ່? ໄປເບິ່ງຜູ້ສາວເນາະ. ນັ້ນໆ ມາແລ້ວນະ ມາແລ້ວນະ. ໂອ້ ອັນນີ້ແມ່ນເຮືອນບ່າວບິກຕິນີ້. ເອົານະ ຕອນນີ້ກໍມາຮອດເຮືອນອັນອ້າຍບ່າວບິກເຮົາລະ. ອ້າຍບ່າວບິກລາວກໍເປັນຄົນຢູ່ບ້ານນີ້ເນາະ. ໜູເຜືອກອະ ເຂົາເຈົ້າກິນເດ້ນີ້ ເມື່ອຈະໄດ້ ກິນ ແຕ່ກິນບໍ່ກ້າກິນນະ. ລ້ຽງໄວ້ຊື່ໆ ລ້ຽງໄວ້ຊື່ໆ. ລຽນແຖວເລີຍ ລຽນແຖວ ໜ້າຮັກຫຼາຍເບິ່ງເນາະ ຈະເກາະລຽນແຖວເລີຍນະ. ບໍ່ກ້າກິນຢູ່ ມັນໜ້າຮັກໂພດນີ້. ນຶກວ່າລ້ຽງກິນ ລ້ຽງໄວ້ລ້າໆເນາະ. ລ້ຽງໄວ້ລ້າໆ. ໂອ້ຍ ເອົາເລື່ອງຄຸຍນີ້ ຫຼາຍໂຕເນາະ. ໂຕນີ້ ໂຕນີ້ ພັນໄວ້ຢູ່ນີ້ນະ ສອງໂຕ. ໂຕນີ້ໂຕພັນມາເນາະ. ໜູເຜືອກໂຕນີ້ເຂົາເອີ້ນວ່າ ໜູເຜືອກ ໜູຂາວ ໜູຂາວ ໜູເຜືອກເນາະ. ໃຫ້ມາ ໂອ້ໂທ້ ບັນຍາກາດຍາມແລງເນາະ. ຫາໃຫ້ບໍ່ຊ່ວງນີ້ ປາດ ເບິ່ງໜ້າແດ່ເນີ ຄືວ່າໜ້າດຳໝົດ. ເປັນຈັ່ງໃດຄືວ່າໜ້າດຳໝົດຕົວນະ? ຈູດໄຮ່ມາເນາະ ເບິ່ງໜ້າດຳໝົດແລ້ວ. ເພິ່ນກຳລັງເດີນທາງມາ ເບິ່ງເນາະ. ເອີ ແລງແທ້ ໄປໄຮ່ໄປສວນມາຕິ. ສາວວັນໄປໄຮ່ໄປສວນມາເນາະ. ເບິ່ງອ້າຍບ່າວເມື່ອກີ້ໜ້າລາວດຳໝົດເລີຍເນາະ ລາວໄປເຮັດໄຮ່ມາ. ໂອ້ ອ້າຍນີ້ກໍໜ້າດຳເນາະ. ເປັນຈັ່ງໃດມາ ຖາມໜ້ອຍໜຶ່ງກ່ອນ ຄືວ່າໜ້າດຳໝົດ ໜ້າດຳໝົດ ເອົາຫຍັງທາ? ໂອ້ ເບິ່ງ ໜ້າດຳອັນນີ້ເນາະ. ໜ້າດຳ ໄປໄກບໍ່ໄຮ່ນະ? ໄກບໍ່? ໂອ້ ຢູ່ພູພຸ້ນຕິ. ໂອ້ ໄປແລ້ວກໍມາເນາະ ເຮັດໄຮ່ເຂົ້າຕິ. ປາໂທ້ ເບິ່ງ ສົມຄວນອ້າຍນະ. ມີເມຍແລ້ວຕິ ຍັງອະ? ມີ ໂອ້ ມີລູກຈັກຄົນແລ້ວ? ສອງຄົນ. ສອງຄົນເນາະ ຖືວ່າສູ້ຊີວິດໄດ້ເນາະ ໜ້າຈົນດຳໝົດ ເຮັດໄຮ່ເຂົ້າເນາະ. ໂດຍ. ເຮັດຫຼາຍບໍ່ເຂົ້ານີ້? ບໍ່ຫຼາຍ. ບໍ່ຫຼາຍອະ ປີໜຶ່ງໄດ້ປະມານຈັກໂຕນ? ບໍ່ຮອດໂຕນຕິ? ບໍ່ຮອດໂຕນ. ອໍ ຈັກເປົາປີໜຶ່ງນີ້? ໄດ້ເຈັດແປດເປົາ ເຈັດແປດເປົາ ເຂົ້າເປືອກ ຫຼືວ່າເຂົ້າສານນະ? ເຂົ້າເປືອກ. ເຂົ້າເປືອກ ປີໜຶ່ງໄດ້ເຂົ້າເປືອກປະມານເຈັດແປດເປົານີ້ເນາະ. ໂດຍ. ໂອ້ ແດດນະ ເບິ່ງໜ້າລາວ ສຸດຍອດເນາະ ລາວເຮັດວຽກໜ້າຈົນດຳເລີຍເນາະ. ລາວໄປເຮັດໄຮ່ ໄຖສວນນັ້ນນະ ຖາງໄຮ່ມາເນາະ ຈູດໄຮ່. ຈູດໄຮ່. ອໍ ຈູດໄຮ່ມາ ໜ້າຈົນດຳໝົດ ຫາເງິນລ້ຽງຄອບຄົວນະ ສູ້ຊີວິດນະ. ປ່ອຍນ້ຳຖິ້ມເລີຍເນາະ. ໂອ້ ຄືບໍ່ອັດນ້ຳແດ່ ເປັນຈັ່ງໃດ? ບໍ່ ບ້ານຂ້ອຍສະດວກເນາະ ບໍ່ອັດກໍໄດ້ນ້ຳນີ້ນະ. ຂອງພັກຂອງລັດເອົາມາໃຫ້ມັນແຫ້ງທຸກຄົນເນາະ. ຕອນເຂົາຢູ່ເທິງຫັ້ນ ຄືວ່າແມ່ນຂອງສາຍນ້ຳດິນຂອງເມືອງ ທີ່ວ່າມາຕໍ່ໃຫ້ບ້ານ ຊ່ວງນີ້ແມ່ນນ້ຳແຫ້ງ. ສຸດບ່ອນນີ້ເນາະ. ໂອ້ ດ້ານລຸ່ມມັນກະ ໝູ່ບ້ານກະຈະສຸດຢູ່ດ້ານລຸ່ມຫັ້ນລະ. ໄປໄຮ່ໄປສວນໄປທາງນີ້ຕິ? ອັນນີ້ເສັ້ນທາງໄປທຳການ ໄປຫາບ່ອນທຳການຜະລິດຂອງເຂົາເຈົ້າ ເຂົາເຈົ້າໄປຕົກໄປກຽມຄົນເອງໃນໂຮງງານຄົນເອງນີ້ແຫຼະ. ເມື່ອຍ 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 ເມື່ອຍເນາະ. ແອ່ວທາງໃດມາບັດນີ້? ກັບໄປເຮືອນເຕີ ເຮືອນຢູ່ໃສ? ເຮືອນນີ້ໄກບໍ່? ໄກ ໄກທາງພຸ້ນນະ. ນີ້ແມ່ນລູກຊາຍເຕີ? ລູກຈັກຄົນລະ? ຈັກຄົນ? ໜຶ່ງຄົນ ໜຶ່ງຄົນ. ອັນນີ້ແມ່ນຊົນເຜົ່າປະໄລເຕີ? ຕອນນີ້ກັບບ່າວເທັກກໍກຳລັງຈະພາກັນຍ່າງຂຶ້ນໄປເທິງເນາະ ໄປເອົາລົດ ເພາະວ່າລົດນີ້ຈອດໄວ້ຢູ່ເທິງແຄມທາງພຸ້ນ ລາວກໍພາກັນຍ່າງລົງມາ. ເມື່ອກີ້ກໍໄປກິນເຂົ້າຢູ່ອັນນັ້ນ ບ່າວບິກກັນເນາະ ກິນເຂົ້າໄປຊາກມືຖື ແລ້ວກໍພາກັນຍ່າງເລາະຢູ່ບ້ານເຂົາເຈົ້ານີ້. ແຕ່ວ່າໝູ່ບ້ານນີ້ເຂົາຢາກອາຍເນາະ ອາຍຢູ່. ເຄີຍມາຈັກເທື່ອແລ້ວເຈົ້າບ້ານນີ້? ສາມ ສາມເທື່ອແລ້ວ. ແຕ່ວ່າເຂົາຍັງອາຍຢູ່ນະ. ແມ່ນ ບາງຄົນທີ່ວ່າເຄີຍເຫັນເຂົາເຈົ້າກໍບໍ່ອາຍ. ເປັນນຳບາງຄົນເນາະ. ຜູ້ທີ່ວ່າບໍ່ທັນເຄີຍເຫັນຈັກເທື່ອ ເຂົາເຈົ້າກໍອາຍ. ຄລິບນີ້ມື້ນີ້ນີ້ໜ້າຈະໄດ້ພໍເທົ່ານີ້ແລ້ວເນາະ. ດຽວຈະເດີນທາງກັບເຂົ້າສູ່ຕົວເມືອງໄຊສະຖານເນາະ. ແລ້ວກໍຄລິບຕໍ່ໄປນີ້ຄ່ອຍວ່າກັນໃໝ່ເນາະ ວ່າໄອ້ບ່າວເທັກຄົນນີ້ຈະພາໄປໃສນະ. ໂອເຄເນາະ ດຽວຄລິບຕໍ່ໄປກໍຕິດຕາມເບິ່ງຕໍ່ໄປວ່າຈະໄປໃສເນາະ. ເມື່ອຍຫຼາຍ.